ຮະ? ອຸ້ຍ ງູຫຍັງນະ? ຈັກງູຫຍັງ. ເອີຍ ເຈີອີກແລ້ວນີ້ ງູກັນປ້ອງ. ຫາກະຕີໃນໜອງ. ຮະ? ມັນມາແຕ່ໃສ? ມາແຕ່ໜອງ. ລຸກມາຍ່ຽວມາຫຍັງນະພີ່ນ້ອງເອີຍເນາະ. ໂດຍ. ອັນຕະລາຍຢູ່ ເພາະວ່າງູມັນມາແຕ່ແຖວນີ້ເນາະ. ໂດຍ ແຕ່ວ່າອັນນີ້ນະມັນລອຍຂຶ້ນມານີ້. ໂດຍ. ອໍ. ເວລາມັນມາ ມັນມາທາງພຸ້ນ ມັນມາ. ໂດຍ ອັນນັ້ນມີຄົນຊິກິນບໍ່ນັ້ນ? ໂອ້ຍ ມີຫຍັງອັນນີ້? ງູກັນປ້ອງ. ປາດໂທ້ ມາໃສເຮີ້ຍນີ້ນະ? ເອົາຂຶ້ນມາຈັ່ງຫັ້ນແລ້ວຫັ້ນ. ໄປພີ່ນ້ອງເອີຍເນາະ. ເອົ້າ ເປັນຈັ່ງໃດນະ? ມາຄືມີຫຍັງອີກນີ້? ຮະ? ອຸ້ຍ ງູຫຍັງນະ? ຈັກງູຫຍັງ. ເອີຍ ເຈີອີກແລ້ວນີ້ ງູກັນປ້ອງ. ຫາກະຕີໃນໜອງ. ຮະ? ມັນມາແຕ່ໃສ? ມາແຕ່ໜອງ. ໂດຍ. ໂອ້ຍ ອັນຕະລາຍເດ້ງູນີ້ນະ. ໂດຍ. ຈັກວ່າເລກງູຈັກເນາະ. ຈັກແຫຼະ. ມື້ວານນີ້ກໍຊ່ຳນີ້ເດີ ມື້ວານນີ້ ລອຍມາມື້ວານນີ້ນະ ຕອນຂຸດຫ້ອງນ້ຳເຮືອນ ອັນວ່ານ້ອງສາຍຟ້າກັບນ້ອງບຸນທະວີ ມື້ວານນີ້ ໂຕຊ່ຳນີ້ແລ້ວ. ໂດຍ. ງູ ໜ້າຝົນງູນີ້ອອກເນາະ. ໂດຍ. ເອີ ຂ້າກິນນີ້ບໍ່? ໂດຍ. ລະມັດລະວັງນີ້ເນາະ. ມັນລອຍມາຢູ່ໃສນະ? ລອຍຂຶ້ນມາຈາກໜອງ. ມັນມາທາງນີ້ບໍ່ ຫຼືວ່າໝ່ອງໃດກິນນີ້ນະ? ມາທາງນີ້. ບໍ່ ອັນເຈົ້າຕີມັນຢູ່ໃສ? ບ່ອນປູກຜັກນະ. ເຈົ້າເຍືອງບໍ່? ໂອ້ ມັນມາຢູ່ນີ້ບໍ່? ມັນມາຂຶ້ນພີ້. ເອີ ໂອ້ ອັນຕະລາຍເນາະ ຕອນຄືນນີ້ເນາະ. ໂອ້ ມື້ຄືນນີ້ກໍຄືກັນ. ໂດຍ ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ. ມາພໍ້ງູເປັນຕາຢ້ານເດ້ເນາະ ຕອນຄ່ຳຕອນຄືນຢູ່ໃສກໍໄດ້. ມື້ຄືນນີ້ບ້ານນ້ອງບຸນທະວີຊ່ຳກັນເລີຍເນາະ. ມື້ນີ້ອີກຢູ່ກະຕຸບອາເຕືອງ ພີ່ນ້ອງເອີຍເນາະ. ຢືນຢູ່ນີ້ກໍສຽວຄືກັນແລ້ວບາດນີ້. ເປັນຕາຢ້ານຄືກັນເດ້ເຮີ້ຍ. ຮະ? ຢ້ານຄືກັນແຫຼະ. ຢ້ານເດ້ເຮົາເນາະ. ໂອ້ ໂອ້ ໂດຍ ຊິບໍ່ແມ່ນເລກງູຊະບໍ່ບາດນີ້ເນາະ. ເບິ່ງ ອອກໄປສ່ຽງດວງເບິ່ງກ່ອນພີ່ນ້ອງເອີຍເນາະ. ເອົ້າ ມີຕົ້ມກິນແລງ. ເອີ ກິນແລງແລ້ວ ກິນເຂົ້າແລງແລ້ວບໍ່? ເອີ ເອົານີ້ໄມ້ກ່ອນເນາະ. ເອີ ໄດ້ຫຍັງກິນ? ອາຫານ ປາແດກ ປາແດກ. ໂດຍ. ກັບດອກຫຍັງນີ້ນະ? ດອກຂີງ ດອກຂີງ. ເນາະ. ໂອ້ ເອົາຕີນຂຶ້ນກ່ອນພີ່ນ້ອງເອີຍ ຢ້ານມັນເງີຍຄໍຂຶ້ນມານີ້ນະ. ໂດຍ. ສຽວຄືກັນເດ້ເນາະ. ໂດຍ. ເອີ ໂອ້ ຖອດເກີບອອກກ່ອນ. ໂອ້ ລະວັງເລີຍເນາະ. ໂດຍ. ເອີ ຕອນຄ່ຳຕອນຄືນລຸກນີ້ຕ້ອງເອົາໂຄມເຍືອງດີໆເດ້. ໂດຍ. ມັນມາກິນນີ້ວ່າຕິ? ໂດຍ ມັນມາກິນນີ້. ຕອນມືດນີ້ບໍ່? ໂດຍ. ເອີ ມື້ຄືນນີ້ກໍຊ່ວງນີ້ແລ້ວ ມື້ຄືນນີ້ ອັນວ່າອັນຢູ່ບ້ານນັ້ນນະ ໂຕຊ່ຳກັນເລີຍ. ໂດຍ. ເອີຍ ພີ່ນ້ອງເອີຍ ຊ່ວງນີ້ງູອອກເນາະ ອັນຕະລາຍພີ່ນ້ອງເອີຍເນາະ. ງູມີພິດນີ້ອັນຕະລາຍເດ້ ເຮົາປ່ອຍໄວ້ບໍ່ໄດ້ ເພາະວ່າຕາຊັ້ນມັນຊິກັດເຮົາເນາະ. ໂດຍ. ຄືວ່ານະ ຕີງູຕີໃຫ້ຕາຍພີ່ນ້ອງ ຕີບໍ່ຕາຍມັນຊິຍ້ອນມາກັດເຮົາ. ມັນຂຶ້ນມາບ່ອນນີ້ຕິ? ໂດຍ. ເຈົ້າໄປຫຍັງເຈົ້າຈຶ່ງເຫັນນະ? ຂ້ອຍຊິລົງໄປເຮືອນພຸ້ນ. ອໍ ຍັງດີຖືໂຄມບໍ່? ໂດຍ ຖືໂຄມ. ອໍ ລະເຫັນມັນລອຍນ້ຳ. ລອຍຢູ່ນ້ຳພຸ້ນບໍ່ທຳອິດນະ? ມັນລອຍແຕ່ພຸ້ນແຫຼະ ມັນຢາກຂຶ້ນພູຢູ່ພີ້. ດີນະມັນບໍ່ລອຍມານີ້ເນາະ. ໂດຍ. ລອຍມານີ້ລົງໄປນີ້ ຕ້ອງອັນວ່າຫາໂຄມເຍືອງນີ້. ຄິດວ່າມື້ຄືນນີ້ກໍໄດ້ ມື້ຄືນນີ້ແຕ່ລາວອັນວ່າຫ້ອງນ້ຳຢູ່ມື້ຄືນນີ້ ຢູ່ອັນວ່າຂຸດຫ້ອງນ້ຳອະ. ໂດຍ. ເອີ ໂອ້ ໄຟກໍບໍ່ຢາກແຈ້ງເນາະ. ໂດຍ. ມັນບໍ່ແດດບໍ່? ມັນບໍ່ແດດ ມັນຝົນໝົດມື້ເລີຍ ແລ້ວມັນບໍ່ສາກ ສາກບໍ່ເຕັມປານໃດ. ໂດຍ ໂດຍ ມັນມືດເບິດມື້ເລີຍມື້ນີ້ເນາະ. ໂດຍ. ໂດຍ ໂດຍ ມັນບໍ່ຢາກແດດປານໃດ ມັນໄຟບໍ່ຄ່ອຍຮຸ່ງປານໃດນີ້ເນາະ. ໂດຍ. ຕົກເບິດມື້ເລີຍຢູ່ພີ້ເນາະ. ໂດຍ. ເອີ ທາງມານີ້ກໍຕົກຄືກັນເດ້ ຕົກຍາວເລີຍເນາະ. ແນວບ່າວບຸນກໍໄດ້ມາຮອດຄ່ຳ ແລ້ວກະມັນມືດໄວແດ່ຍາມນີ້ເນາະ. ໂດຍ. ບວກກັບຝົນຕົກແດ່ບາດນີ້. ໂທ້ ນ້ອງເອີຍ ມາບັດເຈີລາວ ກຳລັງເຈີງູພິດສາມໂຕມື້ຄືນນີ້ເລີຍ. ໂດຍ. ມື້ຄືນນີ້ເອງ ຕັ້ງແຕ່ມັນເลื้ອຍມາໝ່ອງຄົນເລີຍມື້ຄືນນີ້. ອັນຂຸດຫ້ອງນ້ຳຢູ່ມື້ຄືນ ໝ່ອງເຮືອນນ້ອງບຸນທະວີນະ ມັນອອກມາແຕ່ປ່າເຂົ້າ. ໂດຍ. ໂຕຊ່ຳກັນເລີຍ. ໂດຍ. ນັ້ນມັນແລ່ນໃສ່ຄົນເລີຍນັ້ນນະ. ຄັນ ມັນເຫັນໄຟແລ້ວມັນແລ່ນເດ້ ເຫັນໄຟ ແລ່ນໃສ່ເຮົາເລີຍ. ແມ່ນ. ງູໂຕນີ້. ຢູ່ບ້ານນະ ເພິ່ນຊິເອີ້ນງູກ້ານປ້ອງ. ໂດຍ. ເພາະວ່າມັນເປັນປ້ອງອັນນ່າດຳກັບປ້ອງຂາວເດ້. ໂດຍ. ລະມັດລະວັງເດີລົງ. ໂດຍ. ເນາະ ມັນບໍ່ໄດ້ມີແຕ່ໂຕດຽວເດ້ ມັນຫຼາຍເດ້. ໂດຍ. ງູນີ້ ມັນບັດໜ້າຝົນແນວນີ້ຕອນຄືນແດ່ເນາະ. ໂດຍ. ມັນອອກຫາກິນເດ້ພີ່ນ້ອງເອີຍ ຈະວ່າມາອີກແລ້ວຈັກເນາະ. ງູຫຼາຍ ແລະຕອນຄ່ຳຕອນຄືນເຮົາກະຢູ່ກະຕູບເນາະ. ໂດຍ. ມັນກະບໍ່ຂຶ້ນເນາະ. ງູນີ້ມັນບໍ່ຂຶ້ນດອກວ່າ ງູນີ້ນະ. ໄມ້ກໍມັນຂຶ້ນໄດ້. ຮະ? ແບບນີ້ມັນຂຶ້ນບໍ່ ຄັນໄດນີ້? ຂຶ້ນໄດ້ແຫຼະ. ຂຶ້ນໄດ້ຢູ່ເນາະ. ໂດຍ. ແຕ່ວ່າມັນກໍຊິບໍ່ຂຶ້ນດອກ. ເຮົາກໍລະວັງເອົາແຫຼະ ເຮັດໄດ້ຊະເນາະ. ໂດຍ. ຢູ່ໃສມັນກໍອັນຕະລາຍເບິດ ຢູ່ເຮືອນໃຜກໍມີໄດ໋ງູນະ. ຢູ່ໃສກໍມີ ບໍ່ວ່າຊິແປນຫຼືຮົກກໍມີໄດ໋ງູນະ. ມັນບໍ່ໄດ້ ງູມີພິດນີ້ມັນບໍ່ໄດ້ສູນພັນນະ. ໂດຍ. ເນາະ ຄືງູໂຕມີພິດນີ້ມັນຢາກສູນພັນ. ມາແຕ່ທາງນີ້ວ່າຕິ? ໂດຍ. ມັນຊິໄປທາງປ່າພຸ້ນບໍ່? ແມ່ນ. ອໍ ແຕ່ວ່າຕອນນັ້ນມັນລົງນ້ຳບໍ່? ໂດຍ ມັນລອຍແຕ່ພຸ້ນ ລອຍ ລອຍນ້ຳຫັ້ນ ທາງພຸ້ນ. ດີໄດ້ເຫັນກ່ອນເນາະ. ໂດຍ. ບໍ່ເຫັນບໍ່ແຮງ. ໂອ້ ນ້ຳໄຫຼແຮງແທ້ບໍ່? ມີປາບໍ່? ນ້ຳໄຫຼລຸໄຫຼລ່ວງເນາະ. ໂພດໂພ. ອັນນີ້ນ້ຳຝົນເດ້ນີ້ເນາະ. ແມ່ນ. ຕ້ອງໄວ້ໃຊ້ນີ້. ວ້າວ ຫົວຂ່າ ຫົວຂ່າບໍ່ຊຽງບໍ່? ແມ່ນ. ເຕັມຢູ່. ຊິປູກໃສນີ້ນະ? ບໍ່ຊຽງໃຫ້ປູກດິນໃໝ່. ປູກດິນໃໝ່ພຸ້ນບໍ່? ໂດຍ. ອັນນີ້ປູກໄວ້ເຮົາກະຍັງຊິຍ້າຍຢູ່ເນາະ. ໂດຍ. ໄປພຸ້ນມັນແປນອີ່ຫຍັງໄດ້ເຮືອນໄດ້ຊານກະຊິໄຄແດ່ຢູ່ດອກ. ອັນນີ້ກະແປນຢູ່ ແຕ່ວ່າມັນຮົກໃນແຖວນີ້ຊື່ເນາະ. ແຕ່ວ່າຮົກບໍ່ຮົກມັນກະມີໄດ໋ງູນະ. ໂດຍ. ງູມີພິດນີ້ມັນຢາກຢູ່ແປນໆຢູ່ແລ້ວ ມັນບໍ່ຄ່ອຍນັ້ນປານໃດ. ຄືເຮືອນນ້ອງບຸນທະວີວ່ານີ້ກະບໍ່ໄດ້ຮົກເດ້ ມີແຕ່ຕໍ່ເຟືອງຊື່ໆ. ໂດຍ. ມັນອອກມາ ອອກມາແບບໃກ້ແຂ່ງຄົນເລີຍມື້ຄືນນີ້. ໂດຍ. ຮ້ອງຕາຍໄປນະ. ໃຊ້ສ່ຽງດວງແລ້ວບໍ່ມື້ນີ້? ກະໃສ່ຢູ່. ໃສ່ຫຍັງມື້ນີ້ນະ? ໃສ່ເລກໄກ່. ໃສ່ເລກໄກ່. ໂດຍ. ອໍ ໃສ່ບໍ່ພັນບໍ່ຫຍັງ ແຕ່ໃສ່ລອງເບິ່ງ. ໃສ່ລອງເບິ່ງຊື່ໆ. ໂດຍ. ບໍ່ໄດ້ຝັນເນາະ. ໂດຍ. ເບິດກຳນົດໂຄຕ້າແລ້ວເນາະ. ໂດຍ. ເພິ່ນໃຫ້ແຄ່ສອງງວດເນາະ. ໂດຍ. ງວດສາມບໍ່ໄດ້ຊ້ຳ. ໂດຍ. ງວດສາມບໍ່ໄດ້ຊ້ຳ ບ່າວບຸນໃສ່ນຳມື້ນັ້ນບໍ່ຖືກ. ໂດຍ. ໂອ້ຍ ງວດຖືກບໍ່ໄດ້ໃສ່ບາດນີ້. ນີ້ແຫຼະດວງເພິ່ນບໍ່ໄດ້ເງິນພີ່ນ້ອງເອີຍເນາະ. ໂດຍ. ດວງບໍ່ດີແລ້ວຂ້ອຍນີ້ ຍາມຊິໄດ້ເງິນບັດບໍ່ໄດ້ໃສ່ ຍາມໃສ່ບໍ່ໄດ້ເງິນ. ໂດຍ. ເນາະ ເຈັບເສື້ອ ພີ່ນ້ອງເອີຍເນາະ ຍາມຄ່ຳຄືນ ໄຟລາວກໍບໍ່ຄ່ອຍຮຸ່ງ ມັນບໍ່ຢາກແດດມື້ນີ້ເນາະ. ໂດຍ. ວານນີ້ແດດຢູ່ບໍ່? ວານນີ້ແດດ. ແດດຢູ່ເນາະ. ມື້ນີ້ບໍ່ຄ່ອຍແດດປານໃດ ມັນເລີຍໄຟ ຝົນໝົດມື້ເລີຍ. ໂດຍ ຝົນໝົດມື້ເລີຍມື້ນີ້ ຕົກຕະຫຼອດຄືວ່າແຫຼະເນາະ. ເຂົ້າກໍຍັງບໍ່ໄດ້ຮູດເລີຍລະຫວາ? ຍັງ ຮູດບໍ່ໄດ້ຝົນ. ຢູ່ໃສກໍຍາກເດ້ພີ່ນ້ອງ. ໝົດບ້ານນີ້ຮູດບໍ່ໄດ້ໝົດຝົນ. ອໍ ເຂົ້າກໍມັນຫັກໝົດ. ມັນຫັກໝົດແລ້ວ. ໂດຍ ມັນໜັກ ນ້ຳມັນຢູ່. ໂດຍ ໂດຍ ເນາະ ມັນຮວງມັນຫັກມັນຫຍັງ ມັນນັ້ນ ນ້ຳມັນນັ້ນເນາະ. ໂດຍ. ໂດຍ. ນ້ຳຫ້ວຍກໍໃຫຍ່ແລ້ວຂຶ້ນ ບໍ່? ອໍ ນ້ຳຫ້ວຍກໍຂຶ້ນຫຼາຍ. ໂດຍ. ໄປກໍບໍ່ໄດ້. ໂດຍ ໂດຍ. ຍັງບໍ່ຢາກນອນບໍ່? ແຕ່ເກົ່າເພິ່ນນອນຈັກໂມງນີ້? ແຕ່ເກົ່າຫັ້ນ ຊ່ຳນີ້ລາວນອນແລ້ວ. ອໍ ດຽວນີ້ນະ ລາວນອນຕອນທ່ຽງແລ້ວ ຕອນນີ້ແຫຼະບໍ່ຢາກນອນອີກ. ໂດຍ. ນອນຫົວແຕ່ມັນແລງໆຫັ້ນ. ມື້ນີ້ລາວຫຼິ້ນ. ໂດຍ. ນອນຈົນດຶກພຸ້ນແຫຼະນອນ. ກໍເລີຍບໍ່ຢາກນອນມື້ນີ້ເນາະ. ໂດຍ. ໂດຍ ໂດຍ. ໜາວຢູ່ບໍ່? ຝົນຕົກອະ ພໍດີນອນບໍ່? ໂດຍ. ພໍດີເນາະ. ໂດຍ. ພໍດີຫາຍໃຈສະບາຍນະເນາະ. ຝົນຕົກລົງມາກໍເຢັນໆເນາະ. ນີ້ແຫຼະ ກາງມຸ້ງນອນນະ ບໍ່ນອນກາງມຸ້ງ ໂອ້ຍ ຍຸງນີ້ຫາມໄປແທ້ແຫຼະ. ຝົນຕົກທີ່ຍຸງຍັງຫຼາຍ. ໂດຍ. ເນາະ ຍຸງຫຼາຍຄັກພີ່ນ້ອງ. ວ່າແຕ່ຍຸງ ວ່າແຕ່ງູເນາະ. ໂດຍ. ຈັກໂຕລະ ຂ້າມາຢູ່ນີ້ກໍຫາກິນໂຕດຽວນີ້ບໍ່? ໂຕໜຶ່ງນີ້. ອໍ ອັນນີ້ບໍ່ແມ່ນງູເຈົ້າທົ່ງເຈົ້າທີ່ດອກພີ່ນ້ອງເນາະ ງູມີພິດອັນນີ້ນະ. ມັນຫາກິນປາ. ມັນຫາກິນປາກາງຄືນກາງຫຍັງ. ໂດຍ. ມື້ຄືນນີ້ກໍຊ່ວງນີ້ແຫຼະມັນອອກນະ. ໂດຍ. ຊ່ວງ 7 ໂມງປາຍນີ້ເນາະ ໂຕໃຫຍ່ຊ່ຳກັນເລີຍ. ໂດຍ. ແລ່ນກັນກະເຈິງມື້ຄືນນີ້ກໍໄດ້ ໃກ້ໆແບບນີ້ເດ້ ໃກ້ໆແບບນີ້ເລີຍມື້ຄືນ. ເລື່ອຍມາໃສ່ຕີນເລີຍ ສູ້ຄົນໄລ່ ນີ້ແຫຼະ ນີ້ກະເວລາເຮົາລົງກະລະມັດລະວັງເນາະ. ໂດຍ. ເຍືອງໄຟລອບໆນີ້ແຫຼະ ແຕ່ວ່າງູນີ້ມັນແລ່ນບໍ່ໄວເນາະ. ໂດຍ. ມັນເລື່ອຍບໍ່ໄວ ມັນຊິໄປຊ້າໆເນາະ ມັນໄປບໍ່ໄວປານໃດ. ເກືອບແລ້ວນີ້ເນາະ ງູມີພິດຊ້ຳ. ບ່າວບຸນກໍຈົນບໍ່ເອົາກ້າເອົາແຂ້ງລົງ ຢ້ານມັນມາ ອັນຕະລາຍຄືກັນເດ້ ຢ້ານຄືກັນເດ້ ງູມີພິດນີ້. ໂດຍ. ກັບງູບໍ່ມີພິດນີ້ໄຄຢູ່ເນາະ ນີ້ງູມີພິດຊ້ຳ. ພໍ້ງູມີພິດນີ້ຢ້ານຄືກັນເດ້ ຂ້ອຍກໍໄດ້ເນາະ. ມື້ນີ້ບໍ່ໄດ້ໄປໃສລະວ່າມື້ນີ້? ໄປເອົາປີ. ຮະ? ໄປເອົາປີ. ໄປເອົາປີ. ໂດຍ. ເອົາມາຂາຍນີ້ຫວາ? ໂດຍ. ໄດ້ເປົາໜຶ່ງ. ສວນກ້ວຍເຈົ້າເອງບໍ່? ໂດຍ ກ້ວຍເອງ. ແລ້ວກໍເອົາສວນອ້າຍຂ້ອຍ. ໂດຍ ໂດຍ. ຂາຍແນວໃດກໍປີນີ້ ໂລເທົ່າໃດ? ຂາຍເປັນໂລ ໂລ 2000. ໂລ 2000. ໂດຍ. ອັນກ້ວຍນີ້ໂລເທົ່າໃດດຽວນີ້? ກ້ວຍໂລ 1000. ເອົ້າ ບັດປີຄືແພງກວ່າ? ປີແພງ ກ້ວຍລົງ. ເອົ້າ ໝາກອັນວ່າຖືກກວ່າປີ. ໂດຍ. ໝາກປີຫຼາຍຄົນຊື້ ກ້ວຍບໍ່ຫຼາຍຄົນຊື້. ປົກກະຕິອັນຍາມຝົນແບບນີ້ຫັ້ນແພງກ້ວຍ. ບໍ່? ແຕ່ດຽວນີ້ຈັກແນວໃດ. ອໍ ໂດຍ ໂດຍ. ເນາະ ຢາກນອນບໍ່ຈັກ? ແບະນະ. ໃຫ້ແມ່ລາວກ່ອມນອນນະເນາະ. ໃຫ້ແມ່ລາວກ່ອມນອນກໍໄດ້ເນາະ. ເຮີ້ຍ ເຈົ້າມາພີ້ ມາເບິ່ງອັນຈຸດງູມາດູຫາ. ໂດຍ. ມາເບິ່ງດູ ເອົາໂຄມມານຳເດີ. ຕຽງນັ່ງໄດ້ນີ້ ມັນ ຕອນນັ້ນວ່ານັ້ນ ຊິປະໄວ້ໃສນີ້ນະ? ຊິເອົາໄວ້ນີ້ແຫຼະ ຢ້ານຝົນ ຢ້ານປຽກ. ອໍ ພຸ້ນແຫຼະ ເທົ່ານັ້ນພຸ້ນແຫຼະເນາະ. ອໍ ເຮີ້ຍ ເຈົ້າຍ່າງມານີ້ບໍ່? ໂດຍ. ກໍເຫັນມັນລອຍນ້ຳຫັ້ນກະ ອໍ ເຫັນມັນຂຶ້ນບ່ອນນີ້. ອໍ ຂຶ້ນມານີ້. ໂດຍ ມັນຂຶ້ນນີ້ ນີ້ເຮົາຕີ. ຕີຢູ່ນີ້ເນາະ. ໂດຍ. ໂດຍ ມື້ຄືນນີ້ກໍຢູ່ບ້ານນ້ອງສາຍຟ້າກັບບ້ານນ້ອງບຸນທະວີ ພີ່ນ້ອງເອີຍເນາະ. ງູໂຕດຽວກັນເລີຍ ເພິ່ນເອີ້ນງູກ້ານປ້ອງ ແຕ່ວ່າບ້ານເຈົ້າເອີ້ນງູຫຍັງ? ກໍຄືກັນແຫຼະ. ຄືກັນບໍ່? ໂດຍ. ໂດຍ ອັນນີ້ປູກແລ້ວບໍ່ຜັກນີ້? ປູກແລ້ວມັນຍັງ ມັນຕາຍໝົດ. ຮະ? ປູກຜັກ ປູກແລ້ວມັນຕາຍ. ປູກຜັກຫຍັງນີ້ນະ? ຊື້ໝາກມັນນີ້ໝົດ 30 35 ພັນ. ໝາກຫຍັງ? ຜັກອັນ ຜັກຫອມ ແລ້ວກໍຜັກກາດ ແລ້ວກໍຜັກຫຍັງ ຈັກຜັກຫຍັງ ຜັກແບບມັນມີໃບຍາວ. ຕ່ວ່າມັນຍັງບໍ່ອອກ ມັນຊິເນົ່າຝົນນັ້ນແຫຼະນີ້. ໂດຍ. ເນາະ. ໂດຍ ໂດຍ. ນີ້ແຫຼະ ເວລາລຸກມາຍ່າງ ເວົ້າງ່າຍ ລຸກມາຍ່ຽວມາຫຍັງນະ ພີ່ນ້ອງເອີຍເນາະ. ໂດຍ. ອັນຕະລາຍຢູ່ ເພາະວ່າງູມັນມາແຖວໆນີ້ເນາະ. ໂດຍ. ແຕ່ວ່າອັນນີ້ນະ ມັນລອຍຂຶ້ນມານີ້. ໂດຍ. ອໍ ເວລາມັນມາ ມັນມາທາງພຸ້ນ ມັນມາ. ໂດຍ. ອັນນັ້ນມີຄົນຊິກິນບໍ່ນັ້ນນະ? ໃຊ່. ອັນເຈົ້າໄປໄວ້ນະ ເພິ່ນກິນບໍ່? ຈັກແຫຼະ ເຂົາບໍ່ກິນ. ປະໄວ້ຊື່ບໍ່? ໂດຍ. ອໍ ຖິ້ມແຫຼະ. ແຕ່ວ່າເຫັນພໍ່ຊ່າງລາວເວົ້າມື້ຄືນນີ້ ສຳລັບຄົນເປັນເປ້ຍເປັນລ່ອຍນັ້ນ ຈັກເພິ່ນກິນດີເປ້ຍດີລ່ອຍເພິ່ນວ່າ. ໂດຍ. ໄດ້ຍິນເພິ່ນເວົ້ານະ ທັງພໍ່ຊ່າງຢູ່ບ້ານໜອງບຸນທະວີເວົ້າມື້ຄືນນີ້ ສຳລັບຄົນເປັນເປ້ຍເປັນລ່ອຍ ເພາະວ່າເພິ່ນເຄີຍກິນແຫຼະ ເຊົາ ເພິ່ນວ່າ. ໂດຍ ແມ່ນ. ກິນອັນນ່າ ພວກງູຊະນິດນີ້ແຫຼະ ກິນເບິດກະດູກກະຫຍັງນະພີ່ນ້ອງ ເນາະ. ຫວາດສຽວ ຫວາດສຽວຕອນຄືນ ມັນມີແຕ່ປ່າເດ້ນີ້ເນາະ. ໂດຍ. ປ່າຮົກໄປເລີຍ. ໄຟລະບັດບໍ່ຮຸ່ງມື້ນີ້ ເພາະວ່າແສງແດດມັນບໍ່ເປີດມື້ນີ້ເນາະ. ໂດຍ. ເບິດມື້ເລີຍ. ຖືວ່າບໍ່ແດດ ມີແຕ່ຝົນຊິໄດ້ ຍັງດິນປ່ອຍໆຢູ່ເດ້ພີ່ນ້ອງເອີຍ. ເບິດຄືນມື້ນີ້ນະ. ໝົດຄືນເລີຍ. ເບິດມື້ເບິດຄືນນີ້ແຫຼະມື້ນີ້ເນາະ. ມັນບໍ່ເຊົາເລີຍຝົນ. ຮະ? ຝົນບໍ່ເຊົາເລີຍ ໄປໃສກໍຍາກ. ທາງກໍມື່ນ. ເຮັດຫຍັງກໍບໍ່ໄດ້ເນາະ. ໂດຍ. ໂອ້ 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 ຊິຫາຫຍັງກໍບໍ່ຈັກຫາເດ້ນີ້ເນາະ. ໝ່ອງລາວຕີ ງູມີພິດເຮົາຕ້ອງຂ້າເນາະ ຊິປ່ອຍໄປກໍຢ້ານມັນກັບມາອີກ. ຢ້ານມັນມາກັດມາຫຍັງເດ້ເນາະ. ໂດຍ. ໂອ້ ປາກຈົນອອກຄວັນແລ້ວນີ້ ເລີ່ມເຢັນແລ້ວນີ້. ໂດຍ. ປາກເລີ່ມອອກຄວັນແລ້ວ ເຢັນຈ່ອຍໆແລ້ວນີ້. ໂດຍ. ພີ່ນ້ອງເອີຍ ເລີ່ມລະ ເລີ່ມລະ ປາກເລີ່ມອອກຄວັນນະ. ຂີ້ເຂັບ ງູງ້ຽວ ຂ້ຽວກະປອມ ເພິ່ນວ່າເນາະ ຍາມຝົນຕົກຝົນດິນມັນມັກອອກມາ. ໂດຍ. ນັ້ນແຫຼະ ມີແຕ່ເຮົາ ເວລາເຮົາລຸກມາ ເຮົາກະໄຕ້ໄຟໂຄມເອົາເນາະ ໄຕ້ໄຟໂຄມເຍືອງເອົາ ເພາະວ່າມັນອັນຕະລາຍພີ່ນ້ອງເອີຍ ງູມັນອອກມາ ມັນບໍ່ອຶດແຕ່ທາງມາດອກ ງູມີພິດນີ້ຢູ່ໃສກໍມີ. ໂດຍ. ອັນຕະລາຍ. ລະວັງມື່ນເດ້ ອັນຂົວ ໂດຍ ຂົວເຈົ້ານີ້ເນາະ. ໂອ້ ຝົນຕົກແຮງອີ່ຫຼີເດ້ພີ່ນ້ອງ ນ້ຳໄຫຼພຸ້ນ ນ້ຳໂຕນຕາດຢູ່. ນີ້ນ້ຳຝົນແລ້ວຫວາ? ແມ່ນ. ໂອ້ ນ້ຳຝົນມັນຂາວໆນີ້. ຮະ? ນ້ຳຝົນມັນສະອາດໆນີ້. ໂດຍ ຕົງໄດ້ຫຼາຍເຕີບເນາະ. ໂດຍ. ຖືວ່າ ອັນນີ້ຄືມັນລິນເດ້ນີ້ ມັນຈັ່ງໄດ້ຊ່ຳນີ້ນີ້. ໂດຍ. ຊັ້ນກໍບໍ່ໄດ້ເດ້ນີ້ ໄວ້ໃຊ້ມາເຂົ້າມາຫຍັງ ແຕ່ວ່າກິນບໍ່ໄດ້ດອກ ມັນເປັນສະໜິມເນາະ. ໂດຍ. ມັນຂີ້ໝ້ຽງແຮງ ຂີ້ໝ້ຽງໜັກຕົວນີ້. ຊິບໍ່ມີປາບໍ່? ເຫັນຢູ່ບໍ່? ມີຢູ່ປາ ບໍ່ຫຼາຍ. ເຫັນມີເດ້ເນາະ. ໂດຍ. ກຳໂຕ່ງນີ້ຈັກວ່າເຫັນຈັກບໍ່? ເຍືອງເບິ່ງ ນ້ຳໄຫຼ. ນີ້ຄືນ້ຳມັນໄຫຼລົງມາຈາກຖະໜົນພຸ້ນແຫຼະ. ນີ້ແຫຼະ ເຮັດແບບວ່າເວລານັ້ນມັນຍື່ງຂຶ້ນໃຫ້ມັນຖ້ວມ ເວລານ້ຳມັນເນາະ ມັນຍື່ງຂຶ້ນມາ. ຕອນຄ່ຳຄືນພີ່ນ້ອງເອີຍເນາະ ບ່າວບຸນກໍມາຮອດມາເຖິງຕອນຄ່ຳໆ ພີ່ນ້ອງເອີຍ. ຢຽບຍາວເລີຍແຫຼະມື້ນີ້ນະ ບໍ່ໄດ້ພັກໃດເລີຍເນາະ ມັນຫາກຟ້າຝົນນີ້ແຫຼະພີ່ນ້ອງເອີຍ ຄືວ່າບໍ່ເປັນໃຈດອກກະເດຍມື້ນີ້ ຕົກເບິດມື້ເບິດຄືນ. ມີແຕ່ໝັ່ນຖາງເອົາແຫຼະເນາະ. ໂດຍ. ໃຫ້ມັນກ້ຽງມັນກ່ອຍມັນແປນ ບໍ່ໃຫ້ງູງ້ຽວຂ້ຽວກະປອມພີ່ນ້ອງເອີຍເນາະ ມາໃກ້ ອັນຕະລາຍ ອັນຕະລາຍ ນັ້ນແຫຼະ. ຢ້ານຄືກັນເດ້ເນາະ ມື້ຄືນນີ້ບ່າວລີກໍຈົນຕະຄິວກິນ ໂດຍ ແລ່ນກົບງູນີ້ແລ້ວ ມັນມາແບບບໍ່ຮູ້ໂຕເດ້. ໂດຍ. ພາກັນແລ່ນປົບຊິເວົ້າມື້ຄືນນີ້ພີ່ນ້ອງເອີຍ. ມັນເຫັນດອກໄຜ່ມັນແລ່ນໃສ່. ມັນມາຊິແລ້ວ ໂດຍ ຢືນຢູ່ຊີ້ແຫຼະມື້ຄືນນີ້ນະ. ໂດຍ. ມັນວັບວັບໃສ່ເດ້. ງູໂຕນີ້ນະ ມັນຊິເຫັນໄຟອີກ ງູໂຕສີ ເຫຼືອງຂາວ ກ້ານເຫຼືອງຂາວນະ ໂຕນັ້ນມັນຊິມາຕາມໄຟກະບອງ ໂຕນັ້ນ ຮູ້ຈັກບໍ່ກະບອງ? ໂດຍ. ອັນວ່າເພິ່ນໄຕ້ກະບອງຫັ້ນເດ້. ໂດຍ ຮູ້. ໂຕນັ້ນນະ ມັນໄດ້ກິ່ນນະ ມັນຊິມາໂຕນັ້ນນະ ແຕ່ໂຕນີ້ນະມາຕາມໄຟໂຄມ. ທີ່ວ່າໝູຍັງຢູ່ແຖວນີ້ຈັກບໍ່? ມັນມີຜົວມີເມຍມັນເດ້. ໂດຍ. ເນາະ ໂອ້ 666 ພີ່ນ້ອງເອີຍ ເອົາ ພວກສິ່ງຂອງເຫຼົ່ານີ້ກໍໄວ້ຕຽມປູກທີ່ໃໝ່ເນາະ. ໂດຍ. ມາຄົບກັນເບິດພຸ້ນແຫຼະ ຈັ່ງຊິໄດ້ດຳເນີນການ ຊິໄດ້ຕຽມກະກຽມຊື້ ຕອນນີ້ຍັງບໍ່ຄົບກັນເນາະ ພົບເຈີກັນພຸ້ນລະ ທາງບ່າວບຸນສາລະວັນກໍວັນພຸດຊິເດີນທາງມາ ເພາະວ່າມື້ອື່ນເພິ່ນຕ້ອງໄປຢ້ຽມເຖົ້າພໍ່ກ່ອນເນາະ ເຖົ້າພໍ່ ບ່າວຈັນເນາະ ຢ້ຽມຢາມລາວແຫຼະເນາະ. ໄປຊັ້ນ ມີແຕ່ອ້າຍກໍຊິອອກກ່ອນເດີມື້ນີ້ເດີ. ໂດຍ. ເອົາ ມືດຕື່ນຕາແລ້ວ ມື້ອື່ນພໍ້ກັນໃໝ່ເຮົາເນາະ. ໂດຍ. ສະບາຍດີນ້ອງ ສະບາຍດີ. ສະບາຍດີ. ເອົາ ມີແຕ່ລຸກມາກໍໄຕ້ໂຄມ ຢືນເບິ່ງແຖວນີ້ກ່ອນເນາະ. ໂດຍ. ຢ້ານມັນຍໍຄໍງອກເວົ້າຢູ່ເດ້. ໂດຍ ເຮົາກໍຢ້ານຄືກັນ. ຢ້ານຄືກັນ. ໂດຍ. ບ່າວບຸນກໍຢ້ານຄືກັນ ມັນເປັນງູມີພິດ ຖ້າງູຊະນິດທີ່ວ່າມັນບໍ່ມີພິດກໍບໍ່ຢ້ານດອກ. ໂດຍ. ມັນກັດມັນກໍບໍ່ຕາຍຫັ້ນນະ. ໂດຍ. ອັນນີ້ ໂຕນີ້ນີ້ເຖິງຂັ້ນຊີວິດໄດ້ໃດ໋. ໂດຍ. ເອົາບໍ່ທັນນະ ໄປບໍ່ທັນນີ້ແມ່ນຕາຍໂລດເດ້. ໂດຍ. ມັນມີພິດຮ້າຍແຮງເດ້ໂຕນີ້ນະເນາະ. ໄປ ໄປຊັ້ນເນາະ ມາ ຂໍໄມກ່ອນ ໂດຍ ບາດນີ້ເລີຍ ດຽວຈັ່ງວ່າກັນເລື່ອງທີ່ເລື່ອງທາງເນາະ. ໂດຍ. ໂດຍ ໂດຍ ເດັກໄກ່ເນາະ. ໂດຍ. ໃສ່ໄກ່ເບິ່ງອອກໄປກ່ອນບາດນີ້ ຈັກຫາກຂ້ອຍວ່າຂ້ອຍຊິລອງສ່ຽງເບິ່ງເລກງູນຳເດ້. ໂດຍ. ກ່ອນສອງມື້ແລ້ວນະ ເຫັນງູໂຕນີ້ນີ້ເນາະ. ໂດຍ. ໂດຍ ໄປ ຮະ ຕົກບໍ່? ເຮັດນັ້ນແລ້ວຊິຫຳແຕກຈະໄດ້. ເຈົ້າເຫັນຫຍັງບໍ່? ເຈົ້າຢືນຢູ່ຫະ? ຮະ? ເຈົ້າເຫັນຫຍັງບໍ່? ບໍ່ເຫັນຫຍັງເລີຍ. ເວີ ເຈົ້າເບິ່ງແດ່ຫະ ມືດຄຶ້ມຢູ່ນີ້. ນີ້ໆ ລາຍໆນີ້ ຫຍັງເຮີ້ຍ? ນີ້ ໂອ້ຍ ມີຫຍັງອັນນີ້? ງູກ້ານປ້ອງ. ປາດໂທ້ ມາໃສເຮີ້ຍນີ້ນະ? ເອົາ ຂຶ້ນມາຈັ່ງຫັ້ນແລ້ວຫັ້ນ. ໂອ້ຍ ມັນມາດມື້ກີ້ນີ້. ແມ່ນ ສັກດຶກ. ໂອ້ຍ ງູພີ່ນ້ອງ. ນີ້ແລ້ວ ມື້ຄືນນີ້ກະຢູ່ເຮືອນນ້ອງບຸນທະວີກະໂຕຊ່ຳນີ້ແຫຼະ. ຝົນຕົກມັນອອກດ້ວຍເນາະ. ມື້ຄືນນີ້ໄຕ່ມາຊິບໍ່? ບໍ່. ບໍ່ລີຈົນຂາແຂງເລີຍ. ບໍ່ຈັກກຸເມັດ. ຕົກໃຈ ຕົກໃຈ ປົບກັນຊິວ່າມື້ຄືນນີ້ກໍໄດ້. ໂອ້ ຕາຍໂລດພີ່ນ້ອງ. ເອົາ ເອີຍ ສະບາຍດີ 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 ພີ່ນ້ອງເອີຍເນາະ. ໄປ ສະເຂົ້າໄປຫານ້ອງເພິ່ນພຸ້ນແຫຼະ. ໂດຍ ເນາະ. ເປັນແນວໃດແດ່ເຮີ້ຍ ຄືຈັ່ງວ່າຢູ່ມືດແທ້ນີ້? ໄຟບໍ່ພໍ ໄຟບໍ່ພໍ. ແມ່ນ ມັນ ຕ້ອງລໍກ່ອນ. ມື້ອື່ນພຸ້ນແຫຼະ ຄັນມັນແດດເນາະ. ໃຊ້ໄຟໂຊລາເຊວນີ້ບໍ່? ແມ່ນ. ໂດຍ ເຈົ້າໄປເຈົ້າເອົາຂາຂຶ້ນເດີ. ຮະ? ເອົາຂາຂຶ້ນແດ່. ໂອ້ ເຮີ້ຍ ເປັນຕາຢ້ານ. ເອົ້າ ຢ້ານເລື່ອຍມາໂຕໃໝ່ ຍັງເຫຼືອເມຍມັນບໍ່ຈັກ. ໂອ້ ງູກ້ານປ້ອງນີ້ມັນ ມີຜົວ ມີຄູ່ມີຄີງ ແລ້ວກໍມັກອັນຕາມແສງໄຟເດ້ເພິ່ນນີ້. ໂຕນີ້ນະຕາມແສງໄຟບໍ່? ແມ່ນບໍ່ເຮີ້ຍ ໂຕນີ້ບໍ່? ໂຕອັນວ່າໂຕອັນກ້ານເຫຼືອງຂາວນັ້ນນະ ໄຟກະບອງແມ່ນບໍ່? ໂຕນັ້ນກະບອງໂຕນັ້ນ. ໂອ້ ໂຕນີ້ນະໄຟໂຕນີ້ ໄຟໂຕນີ້ເດ້ ໂຕນີ້. ໂອ້ ຈັ່ງພໍມັນຈັ່ງມາມື້ຄືນນີ້ກະ. ເອົາດີໄດ໋. ນີ້ໂຕໜຶ່ງນັ້ນໄຟກະບອງ ໂຕຕາມໂຕນັ້ນນະ. ແມ່ນ. ເວົ້າແລ້ວກໍຢືມດີກວ່າເສີຍ ເວົ້າແລ້ວກໍຢືມດີກວ່າເນາະ. ໄປ ໄປຊັ້ນເນາະ ຂ້ອຍກໍຢ້ານເດ້ຂ້ອຍກໍ. ໄປຊະພີ່ນ້ອງເນາະ ໃຫ້ປະຕູເພິ່ນເຂົ້າໄປພຸ້ນກ່ອນ. ນີ້ແຫຼະ ອັນຕະລາຍຢູ່ເນາະ. ໄປຊະພີ່ນ້ອງ ຈັ່ງໃດກໍພົບເຈີກັນໃໝ່. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າຕິດຕາມຮັບຊົມເນາະ. ໄປແລ້ວພີ່ນ້ອງ ສະບາຍດີ ໄປ.